ຖ້າວ່າເຮົາອ່ານແທ່ງທຽນເປັນ ຫຼືວ່າເບິ່ງແທ່ງທຽນເປັນ ກໍຈະຮູ້ຈຸດເຂົ້າອໍເດີ ຫຼືວ່າຈຸດຊື້ຈຸດຂາຍ. ອັນນີ້ກໍຈະເປັນພື້ນຖານເບສິກ ເບສິກເລີຍ ສຳລັບຜູ້ທີ່ເປັນມືໃໝ່ ຕ້ອງຮູ້ ຕ້ອງເບິ່ງແທ່ງທຽນໃຫ້ເປັນນະ ໂດຍສະເພາະອົງປະກອບຂອງແທ່ງທຽນມີຫຍັງແດ່ ແລະ ແຮງຊື້ແຮງຂາຍຂອງແທ່ງທຽນເປັນແບບໃດ ຈຶ່ງຈະເອົາໄປປະກອບສ່ວນໃນການອອກອໍເດີຂອງເຮົາເນາະ. ໃນຄລິບນີ້ກໍຖືວ່າຈະມາອະທິບາຍກ່ຽວກັບອົງປະກອບຂອງແທ່ງທຽນ ແລະ ຈຸດເຂົ້າຊື້ຈຸດຂາຍ ໃຫ້ເບິ່ງແທ່ງທຽນໃຫ້ເປັນເນາະ. ໂອເຄ ມາເບິ່ງນຳກັນເລີຍ. ວິທີການເບິ່ງແທ່ງທຽນກໍແບບງ່າຍໆ ຈະຮູ້ຈຸດເຂົ້າອໍເດີ ຫຼືວ່າຈຸດອອກອໍເດີກໍງ່າຍໆເລີຍ. ອັນນີ້ເນາະ ຈະເປັນອົງປະກອບທີ່ວ່າເຮົາຈະສາມາດອ່ານເບິ່ງແທ່ງທຽນໄດ້ ກໍຕ້ອງຮູ້ອົງປະກອບທັງໝົດຂອງແທ່ງທຽນກ່ອນ. ແທ່ງທຽນກໍຈະມີຢູ່ສອງຮູບແບບ, ໜຶ່ງແທ່ງທຽນຂຽວ ແລະ ສອງແທ່ງທຽນແດງ. ແນ່ນອນ ແທ່ງທຽນຂຽວກໍໝາຍເຖິງແທ່ງທຽນແຮງຊື້, ແທ່ງທຽນແດງໝາຍເຖິງແທ່ງທຽນແຮງຂາຍເນາະ. ຈະມີເນື້ອທຽນ ແລະ ກໍໄສ້ທຽນ. ໃນເນື້ອທຽນນີ້ຈະບອກລາຄາເປີດໃນເນື້ອທຽນທາງລຸ່ມ, ລາຄາປິດຈະຢູ່ທາງເທິງ. ກໍລະນີຖ້າວ່າເປັນແທ່ງທຽນແຮງຊື້ແບບນີ້ເນາະ, ເຄື່ອນທີ່ແຕ່ລຸ່ມຂຶ້ນເທິງເນາະ. ຖ້າວ່າແທ່ງທຽນເຮົາຈະຊື້ ກໍຖືວ່າອອກອໍເດີຊື້ຂຶ້ນໄປເນາະ, ຊື້ຂຶ້ນໄປຕາມນັ້ນເນາະ. ລາຄາສູງສຸດກໍຄືຈະຢູ່ປາຍໄສ້ທຽນຄືເກົ່າເນາະ, ລາຄາຕ່ຳສຸດກໍຢູ່ປາຍໄສ້ທຽນທາງລຸ່ມນີ້ເນາະ. ເຄື່ອນທີ່ແຕ່ລຸ່ມຂຶ້ນເທິງ, ເບິ່ງລູກສອນເນາະ, ແຕ່ລຸ່ມຂຶ້ນເທິງ ອັນນີ້ເນາະ. ຖ້າແທ່ງທຽນຂາຍຈະເຄື່ອນທີ່ແຕ່ເທິງລົງລຸ່ມເນາະ, ເບິ່ງລູກສອນນີ້. ລາຄາເປີດມັນຈະຢູ່ທາງເທິງເນື້ອທຽນນີ້, ເນື້ອທຽນເທິງສຸດ, ລາຄາປິດມັນຈະຢູ່ທາງລຸ່ມນີ້. ຖ້າວ່າອອກອໍເດີກໍຈະເປັນອໍເດີຂາຍເນາະ, ອໍເດີຂາຍ. ລາຄາຕ່ຳສຸດກໍຢູ່ທີ່ປາຍໄສ້ທຽນຄືກັນ, ລາຄາສູງສຸດກໍຢູ່ປາຍໄສ້ທຽນຄືກັນເນາະ. ແຕ່ວ່າຄັນອອກອໍເດີແມ່ນຈະລາຄາຂາຍລົງເນາະ. ກໍລະນີອໍເດີຂາຍຈະເປັນແທ່ງທຽນສີແດງ, ອໍເດີຊື້ຈະເປັນແທ່ງທຽນສີຂຽວ. ເຮົາເບິ່ງເນາະ, ກໍລະນີຖ້າວ່າລາຄາມັນຈະເຄື່ອນໄຫວແຕ່ລຸ່ມຂຶ້ນເທິງແບບນີ້ນະ, ເບິ່ງລູກສອນນີ້ກໍໄດ້. ເຮົາອອກອໍເດີຊື້ຂຶ້ນໄປ, ຖ້າວ່າມັນຊື້ ມັນຂຶ້ນໄປ ຂຶ້ນໄປ ຂຶ້ນໄປແບບນີ້ ແນ່ນອນກໍມີກຳໄລ ວ່າຈະເທຣດໄບນາຣີ ຫຼື ຟໍເລັກຫຍັງເນາະ. ສາມາດຊື້ຂຶ້ນໄປໄດ້ ຊື້ຂຶ້ນໄປໄດ້ ຊື້ຂຶ້ນໄປໄດ້ ເປັນຂາຂຶ້ນແນ່ນອນ. ຖ້າຂາລົງກໍຈະເປັນລູກສອນ ເບິ່ງໃນນີ້ ກໍຈະເປັນຂາຍເນາະ, ແທ່ງທຽນຈະລົງມາ ລົງມາ ລົງມາ ລົງມາແບບນີ້ ເອີ້ນວ່າລາຄາຫຼຸດລົງເນາະ. ກໍລະນີເຮົາຂາຍ ລາຄາລົງ ຫຼຸດລົງ, ວ່າເຮົາຈະເທຣດຟໍເລັກ ສະປອດ ຟິວເຈີເນາະ. ຖ້າວ່າສະປອດນີ້ບໍ່ໄດ້ເນາະ, ຕ້ອງຟິວເຈີ ຫຼືວ່າຟໍເລັກ ຫຼືວ່າໄບນາຣີ. ຖ້າວ່າເຮົາຂາຍກໍຖືວ່າຈະມີກຳໄລເນາະ, ລາຄາລົງ ລົງ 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 ລົງແບບນີ້. ອັນນີ້ອອກອໍເດີຂາຍ, ອັນນີ້ອອກອໍເດີຊື້ເນາະ, ຈຸດເຂົ້າອໍເດີ. ແລະ ຈຸດສຳຄັນເຮົາຕ້ອງຮູ້ແຮງຊື້ແຮງຂາຍກ່ອນ. ແຮງຊື້ຂອງແທ່ງທຽນ, ກໍລະນີເຮົາເບິ່ງທີ່ແຮງຊື້ນີ້ ຈະເບິ່ງລູກສອນນີ້ເນາະ, ຈະເລີ່ມ 20 ເປີເຊັນ 40 ເປີເຊັນ 60 ເປີເຊັນ 100 ເປີເຊັນ ແບບນີ້ນະ. ກໍລະນີແທ່ງທຽນປິດເຕັມທີ່ 100 ເປີເຊັນນີ້ ສະແດງວ່າແຮງຊື້ນັ້ນມາຫຼາຍທີ່ສຸດເລີຍເນາະ, ມີໂອກາດທີ່ວ່າຈະເປັນເທຣນຂາຂຶ້ນໄປ ຂຶ້ນໄປ ຂຶ້ນໄປເນາະ. ກໍລະນີແທ່ງທຽນ ເບິ່ງມັນຈົ່ງໄສ້ຍາວໆນີ້ ມັນກໍຖືວ່າແຮງຊື້ບໍ່ຫຼາຍປານໃດ, ເບິ່ງນີ້ເນາະ. ແຮງຊື້ບໍ່ຫຼາຍປານໃດ, ຍິ່ງມີໄສ້ທຽນປານໃດ ກໍຈະສະແດງວ່າແຮງຊື້ນັ້ນເຂົ້າມາເນາະ, ມີໄສ້ທຽນທາງເທິງນີ້. ຖ້າມີໄສ້ທຽນທາງລຸ່ມນີ້ ກໍຖືວ່າແຮງຊື້ຍັງຫຼາຍຢູ່ເນາະ. ອັນນີ້ອອກອໍເດີ ການເບິ່ງແຮງຊື້ເນາະ. ຖ້າວ່າອອກອໍເດີ ການເບິ່ງແຮງຂາຍ ກໍຈະແຮງຂາຍນີ້ມັນຈະກົງກັນຂ້າມ, ມັນຈະແຕ່ເທິງລົງລຸ່ມແບບນີ້ເນາະ, ກໍຄືແຕ່ 20 ເປີເຊັນ 40 60 ຈົນເຖິງ 100 ເປີເຊັນ ຢູ່ທາງລຸ່ມແບບນີ້. ການອອກອໍເດີກໍຄືວ່າ ຖ້າວ່າອໍເດີປິດເຕັມແນວນີ້ ລຸ່ມສຸດອັນນີ້ກໍສະແດງວ່າແຮງຂາຍນີ້ຮຸນແຮງເນາະ, ແຮງຂາຍຮຸນແຮງ. ກໍລະນີເຮົາກໍຄວນຂາຍ, ຍິ່ງມີໄສ້ທຽນລົງທາງລຸ່ມນີ້ຫຼາຍສ່ຳໃດ ກໍຖືວ່າແຮງຊື້ເຂົ້າມາຫຼາຍສ່ຳນັ້ນເນາະ, ສະແດງວ່າແຮງຂາຍບໍ່ຫຼາຍປານໃດ. ຖ້າວ່າໄສ້ທຽນຢູ່ທາງເທິງແບບນີ້ ກໍແຮງຂາຍຍັງຫຼາຍຢູ່. ກໍເບິ່ງເນື້ອທຽນເນາະ, ຈຸດສຳຄັນເບິ່ງເນື້ອທຽນ, ແຮງຂາຍນີ້ໜ້ອຍຫຼາຍສ່ຳໃດກໍເບິ່ງເນື້ອທຽນ. ຖ້າວ່າອອກອໍເດີກໍອອກອໍເດີຂາຍ, ແຮງຂາຍຫຼາຍເນາະ. ອັນນີ້ແຮງຊື້ແຮງຂາຍ. ແລ້ວກໍຈະມີຈຸດກັບຕົວເນາະ ຫຼືວ່າອິນກູຟິງ, ບໍ່ວ່າຈະເປັນອິນກູຟິງນີ້ ແທ່ງທຽນທີ່ບົ່ງບອກເຖິງຈຸດກັບຕົວ, ພິນບານີ້ເນາະ, ພິນບາ. ກໍລະນີນີ້ ກໍລະນີທີໜຶ່ງນີ້ຖືວ່າແຮງຂາຍນີ້ມາຮຸນແຮງເນາະ, ກໍລະນີນີ້ມີໂອກາດກັບຕົວລົງ. ກໍລະນີນີ້ແຮງຊື້ນີ້ເຂົ້າມາຮຸນແຮງເຕີບເນາະ, ສະແດງວ່າມີໂອກາດທີ່ວ່າຈະກັບຕົວຂຶ້ນໄປ. ຖ້າວ່າອິນກູຟິງແບບນີ້ ການກືນກິນ ລັກສະນະວ່າອໍເດີນີ້ມີໂອກາດທີ່ຈະກັບຕົວຂຶ້ນໄປ ຖ້າວ່າຕາມສະເຕັບເນາະ. ຖ້າວ່າອິນກູຟິງແບບນີ້ ໂອກາດທີ່ຈະກັບຕົວລົງມາ. ຖ້າວ່າເປັນໂດຈິແບບນີ້ເດ້ ກໍມີໂອກາດ 50-50 ເນາະ ໂດຈິແບບນີ້. ຖ້າໂດຈິແບບນີ້ ສ່ວນຫຼາຍແລ້ວ ຖ້າວ່າຊຸດໂດຈິນີ້ ມັນມັກຈະມາເກັບປາຍໄສ້ກ່ອນ ແລ້ວຈັ່ງກັບຕົວນະ, ແຕ່ວ່າສະແດງວ່າແຮງຂາຍນີ້ກໍຫຼາຍ. ແຕ່ວ່າຖ້າເປັນໂດຈິນີ້ ສະແດງວ່າ 50-50 ເນາະ, ບໍ່ເປັນຟ້າວອອກອໍເດີ, ສະແດງຈຸດກັບຕົວຢູ່ ແຕ່ວ່າບໍ່ຟ້າວທີ່ຈະອອກອໍເດີປານໃດເນາະ. ສຳລັບແທ່ງທຽນ ການບວກແທ່ງທຽນ ການລວມແທ່ງທຽນນີ້ ອັນນີ້ຈະສະແດງໃຫ້ເຫັນເຖິງແທ່ງພິນບາເນາະ. ຖ້າວ່າມັນອິນກູຟິງແນວກືນກິນແບບນີ້ ແລະ ມັນຈະອອກມາເປັນການກືນກິນເປັນພິນບາແບບນີ້ ສະແດງວ່າແຮງຊື້ນີ້ເຂົ້າມາເນາະ, ມີໂອກາດທີ່ວ່າຈະຊື້ຂຶ້ນໄປ ຕົວນີ້ເນາະ ອັນທີໜຶ່ງນີ້. ຕົວທີສອງນີ້ກໍສະແດງວ່າແຮງຂາຍນີ້ເຂົ້າມາເນາະ, ອິນກູຟິງກືນກິນ ແລ້ວກໍແຮງຂາຍນີ້ເຂົ້າມາ ມີໂອກາດທີ່ຈະກັບຕົວລົງມາ. ຮູບແບບນີ້ກໍການລວມຕົວສາມແທ່ງທຽນນີ້ກໍຄືກັນ. ອັນນີ້ຈະສະແດງວ່າແຮງຂາຍນີ້ເຂົ້າມາຮຸນແຮງເນາະ, ຈວດໆລົງກືນກິນທັງສອງແທ່ງທຽນ, ແຮງຂາຍເຂົ້າມາ ມີໂອກາດທີ່ຈະລົງຂາຍ. ອັນນີ້ຈະເປັນການ ກືນກິນແບບສາມແທ່ງທຽນຄືກັນເນາະ ສອງແທ່ງທຽນແບບນີ້ ອັນນີ້ຜັກດັນຂຶ້ນໄປ ກືນກິນສອງແທ່ງທຽນນີ້ ສະແດງວ່າພິນບາມາແລ້ວ ມີໂອກາດທີ່ຈະກັບຕົວຂຶ້ນໄປທາງເທິງເນາະ. ອັນນີ້ວິທີການອອກຕາມຈຸດເນາະ ຫຼືວ່າການອ່ານແທ່ງທຽນ ຫາຈຸດເຂົ້າອໍເດີ ແລ້ວກໍຈະເບິ່ງທີ່ແຮງຊື້ແຮງຂາຍ ເບິ່ງທີ່ອົງປະກອບຂອງແທ່ງທຽນ ແລະ ການກືນກິນຂອງແທ່ງທຽນ ແລະ ຈຸດກັບຕົວເນາະ. ອັນນີ້ວິທີການອ່ານແທ່ງທຽນແບບເບື້ອງຕົ້ນ ທຸກຄົນກໍສາມາດສຶກສາໄດ້ຕື່ມ ຈະມີຫຼາຍຮູບແບບຂອງແທ່ງທຽນອີກເນາະ. ອັນນີ້ຈະເປັນຮູບແບບຂອງແທ່ງທຽນ ຫຼືວ່າຈະເປັນແຄນໂດ ອັນນີ້ຈະເປັນແຄນໂດພາເທີນນະ ຫຼືວ່າຈະເປັນພາເທີນແບບນີ້ ໂອ້ ກໍຈະອາໄສການອ່ານແພດເທີນແບບນີ້ກໍມີ ຫຼືວ່າແບບນີ້ກໍມີຫຼາຍເນາະ ແບບນີ້ກໍມີ ໂຄງສ້າງຂອງຊາດເນາະ. ອັນນີ້ກໍຖືວ່າຈະໃຊ້ກ່ຽວກັບການເທຣດ Forex ຈະຢູ່ທີ່ປຶ້ມທິດສະດີກ່ຽວກັບຄູ່ມືການເທຣດເນາະ ຖ້າວ່າຈະສຶກສາໃຫ້ລະອຽດເນາະ ຕ້ອງໄປເບິ່ງຕົວນັ້ນເດີ້. ເອົາ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນທີ່ວ່າຈະລົງທຶນເນາະ.